ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ, ສຳລັບວິດີໂອນີ້ ຂ້າພະເຈົ້າຈະມາເລົ່າກ່ຽວກັບຄວາມຄືບໜ້າຂອງສົງຄາມລະຫວ່າງຣັດເຊຍກັບຢູເຄຣນ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ເຊິ່ງໃນໄລຍະຫຼັງໆມານີ້ ຂ້າພະເຈົ້າຈະເນັ້ນໄປທີ່ການເລົ່າກ່ຽວກັບສະຖານະການຕ່າງໆ ຫຼືວ່າສົງຄາມທີ່ມັນເກີດຂຶ້ນຢູ່ໃນພູມິພາກຕາເວັນອອກກາງ, ໂດຍສະເພາະແມ່ນສົງຄາມລະຫວ່າງອີຣານກັບສະຫະລັດອາເມລິກາ ແລະ ອິດສະຣາເອວນັ້ນເອງທ່ານຜູ້ຊົມ ແລະ ກໍຫ່າງຫາຍຈາກການເລົ່າກ່ຽວກັບສົງຄາມລະຫວ່າງຣັດເຊຍກັບຢູເຄຣນດົນພໍສົມຄວນແລ້ວທ່ານຜູ້ຊົມ. ແລະ ມື້ນີ້ ຫຼືວ່າວິດີໂອນີ້ ຂ້າພະເຈົ້າຈະເລົ່າກ່ຽວກັບຄວາມຄືບໜ້າຂອງສົງຄາມຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນອີກເທື່ອໜຶ່ງ ຫຼືວ່າມາເລົ່າກ່ຽວກັບຄວາມຄືບໜ້າຂອງສົງຄາມວ່າມື້ນີ້ມັນໄປຮອດໃສກັນແລ້ວທ່ານຜູ້ຊົມ. ເພາະສົງຄາມທີ່ເກີດຂຶ້ນໃນພູມິພາກຕາເວັນອອກກາງນັ້ນ ມັນໄດ້ແຍ່ງຊີນສົງຄາມລະຫວ່າງຣັດເຊຍກັບຢູເຄຣນໄປເປັນທີ່ຮຽບຮ້ອຍແລ້ວທ່ານຜູ້ຊົມ. ສຳລັບສົງຄາມຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນນັ້ນ ເຖິງແມ່ນວ່າບັນດາສຳນັກຂ່າວຕ່າງໆ ໂດຍສະເພາະແມ່ນສື່ກະແສຫຼັກຂອງອາເມລິການັ້ນ ຈະຫຼຸດຜ່ອນ ຫຼືວ່າຍຸຕິການນຳສະເໜີຂ່າວກ່ຽວກັບສົງຄາມຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນກໍຕາມທ່ານຜູ້ຊົມ, ແຕ່ໃນຄວາມເປັນຈິງແລ້ວ ສົງຄາມລະຫວ່າງຣັດເຊຍກັບຢູເຄຣນນັ້ນ ກໍຍັງບໍ່ໄດ້ຍຸຕິລົງ ແລະ ມັນຍັງດຳເນີນການໄປຢູ່ທ່ານຜູ້ຊົມ. ເຊິ່ງທັງຣັດເຊຍ ແລະ ຢູເຄຣນນັ້ນ ກໍຍັງໄດ້ຊັດລູກຍາວໃສ່ກັນໄປມາຢູ່ທ່ານຜູ້ຊົມ. ໃນນີ້ກໍເຮັດໃຫ້ເກີດຄວາມເສຍຫາຍລະຫວ່າງສອງຝ່າຍ ທັງຢູເຄຣນ ແລະ ຣັດເຊຍນັ້ນ ຢ່າງຫຼີກລ່ຽງບໍ່ໄດ້ເຊັ່ນດຽວກັນ. ແລະ ໃນໄລຍະຫຼັງໆມານີ້ ຫຼາຍປະເທດໃນສະຫະພາບຢູໂຣບນັ້ນ ຕ່າງກໍໄດ້ອອກມາຮ້ອງຄວນຄາງໃຫ້ກັບສະຫະລັດອາເມລິກາວ່າ ມາຮອດເວລານີ້ ສະຫະລັດອາເມລິການັ້ນໄດ້ຫຼຸດຜ່ອນການຊ່ວຍເຫຼືອທາງດ້ານອາວຸດຍຸດໂທປະກອນ ແລະ ທາງດ້ານເຕັກນິກນັ້ນແກ່ຢູເຄຣນລົງຫຼາຍສົມຄວນ. ແລະ ມາຮອດເວລານີ້ ອາເມລິກາພາຍໃຕ້ການນຳຂອງໂດນັລ ທຣຳນັ້ນ ກໍໄດ້ທຸ່ມເທທັງອາວຸດຍຸດໂທປະກອນ ແລະ ກຳລັງພົນນັ້ນ ໄປທີ່ພູມິພາກຕາເວັນອອກກາງຫຼາຍກວ່າຢູເຄຣນທ່ານຜູ້ຊົມ. ມາຮອດເວລານີ້ ໂດນັລ ທຣຳ ໄດ້ຕັ້ງອົກຕັ້ງໃຈເຮັດສົງຄາມໃນພູມິພາກຕາເວັນອອກກາງ ໂດຍສະເພາະເຮັດສົງຄາມກັບອີຣານນັ້ນຫຼາຍຂຶ້ນ. ເພາະສະນັ້ນ ຈຶ່ງເຮັດໃຫ້ການຊ່ວຍເຫຼືອຂອງອາເມລິກາຕໍ່ຢູເຄຣນນັ້ນຫຼຸດໜ້ອຍຖອຍລົງ, ໂດຍສະເພາະແມ່ນອາວຸດຍຸດໂທປະກອນ ແລະ ລະບົບປ້ອງກັນໄພທາງອາກາດ. ດຽວນີ້ຢູເຄຣນກຳລັງປະສົບພົບພໍ້ກ່ຽວກັບການຂາດແຄນລະບົບປ້ອງກັນໄພທາງອາກາດນັ້ນຢ່າງໜັກໜ່ວງ. ເພາະສະນັ້ນ ໃນໄລຍະຫຼັງໆມານີ້ຈຶ່ງເຫັນຣັດເຊຍນັ້ນຖະຫຼົ່ມຢູເຄຣນເປັນວ່າຫຼິ້ນ ແລະ ຢູເຄຣນເອງກໍໄດ້ມີການຕອບໂຕ້ຣັດເຊຍເປັນບາງຄັ້ງຄາວ, ເຊິ່ງກໍໃຫ້ເກີດຄວາມສູນເສຍທັງສອງຝ່າຍຢ່າງຫຼີກລ່ຽງບໍ່ໄດ້ໃນການຕອບໂຕ້ກັນໄປມານັ້ນ. ມີຫຼາຍປະເທດໃນສະຫະພາບຢູໂຣບນັ້ນ ຕ່າງກໍໄດ້ອອກມາຮ້ອງຄວນຄາງ, ໂດຍສະເພາະແມ່ນຟິນແລນນັ້ນ ເຊິ່ງເປັນປະເທດເພື່ອນບ້ານຂອງຣັດເຊຍ ຕ່າງກໍໄດ້ອອກມາຮ້ອງຄວນຄາງວ່າ ປັດຈຸບັນນີ້ອາເມລິການັ້ນໄດ້ປະປ່ອຍໃຫ້ຢູໂຣບຕໍ່ສູ້ ຫຼືວ່າໃຫ້ການສະໜັບສະໜູນຢູເຄຣນພຽງລຳພັງ, ທັງໆທີ່ໃນເມື່ອກ່ອນນັ້ນ ອາເມລິກາເຄີຍໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອຢູເຄຣນແບບເຕັມຕົວ ຫຼືວ່າເປັນສະປອນເຊີຫຼັກໃຫ້ກັບຢູເຄຣນກໍວ່າໄດ້. ແຕ່ມາຮອດມື້ນີ້ ອາເມລິການັ້ນເລີ່ມປ່ອຍມື ຫຼືວ່າເລີ່ມວາງມື ແລ້ວປະປ່ອຍໃຫ້ຢູເຄຣນນັ້ນເປັນພາລະຂອງສະຫະພາບຢູໂຣບໄປເປັນທີ່ຮຽບຮ້ອຍແລ້ວ. ອັນນັ້ນຄືການອອກມາກ່າວລະທົມຂົມຂື່ນຂອງປະເທດຟິນແລນ ເຊິ່ງເປັນປະເທດເພື່ອນບ້ານຂອງຣັດເຊຍນັ້ນເອງທ່ານຜູ້ຊົມ. ນອກຈາກບັນດາຜູ້ນຳໃນສະຫະພາບຢູໂຣບຈະອອກມາຮ້ອງຄວນຄາງກ່ຽວກັບການຫຼຸດຜ່ອນການຊ່ວຍເຫຼືອຂອງອາເມລິກາທີ່ມີຕໍ່ຢູເຄຣນແລ້ວ, ຢູເຄຣນໂດຍພາຍໃຕ້ການນຳຂອງເຊເລັນສກີນັ້ນ ກໍໄດ້ອອກມາຮ້ອງຄວນຄາງ ແລະ ພະຍາຍາມຮຽກຮ້ອງຄວາມສົນໃຈຈາກສະຫະລັດອາເມລິກາຫຼາຍຂຶ້ນ. ໂດຍເຊເລັນສກີ ປະທານາທິບໍດີຂອງຢູເຄຣນບອກວ່າ ອາເມລິການັ້ນໄດ້ປະປ່ອຍໃຫ້ຢູເຄຣນຕໍ່ສູ້ໂດຍລຳພັງ, ໂດຍສະເພາະແມ່ນໃນເມື່ອກ່ອນນັ້ນ ອາເມລິກາເຄີຍໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອທາງດ້ານອາວຸດຍຸດໂທປະກອນແກ່ຢູເຄຣນມາໂດຍຕະຫຼອດ, ໂດຍສະເພາະອາເມລິກາໄດ້ໃຫ້ການຊ່ວຍເຫຼືອທາງດ້ານເຕັກນິກ ແລະ ຊີ້ເປົ້າໃຫ້ຢູເຄຣນນັ້ນສາມາດໂຈມຕີຣັດເຊຍ ຫຼືວ່າບັນດາຈຸດຍຸດທະສາດຂອງຣັດເຊຍນັ້ນໄດ້ຢ່າງສະດວກສະບາຍ ແລະ ແມ່ນຢຳນັ້ນ. ມາຮອດເວລານີ້ ອາເມລິກາເອງກັບປະປ່ອຍໃຫ້ຢູເຄຣນນັ້ນຕໍ່ສູ້ຕາມລຳພັງ, ແຕກຕ່າງຈາກເມື່ອກ່ອນທີ່ໄດ້ໃຫ້ການສະໜັບສະໜູນຢູເຄຣນແບບເຕັມຕົວ. ເພາະສະນັ້ນຈຶ່ງເຮັດໃຫ້ການຕໍ່ສູ້ລະຫວ່າງຣັດເຊຍກັບຢູເຄຣນນັ້ນ ຣັດເຊຍກາຍເປັນທ່າໄດ້ປຽບ ແລະ ຢູເຄຣນຕົກເປັນທ່າຮັບໃນເວລານີ້ທ່ານຜູ້ຊົມ. ອັນນັ້ນຄືການອອກມາກ່າວລະທົມຂົມຂື່ນຂອງເຊເລັນສກີ ປະທານາທິບໍດີຢູເຄຣນນັ້ນເອງທ່ານຜູ້ຊົມ. ພ້ອມກັນນັ້ນ ເຊເລັນສກີ ປະທານາທິບໍດີຂອງຢູເຄຣນນັ້ນ ກໍຍັງໄດ້ກ່າວລະທົມຂົມຂື່ນວ່າ ອາເມລິກາພາຍໃຕ້ການນຳຂອງໂດນັລ ທຣຳນັ້ນ ພະຍາຍາມບີບບັງຄັບໃຫ້ຢູເຄຣນສະຫຼະແຄວ້ນດອນບາສທັງໝົດໃຫ້ກັບຣັດເຊຍ. ເຊິ່ງໃນໄລຍະຜ່ານມານັ້ນ ຢູເຄຣນກໍໄດ້ຢັ້ງຢືນມາໂດຍຕະຫຼອດວ່າ ຈະບໍ່ຍອມສະຫຼະດິນແດນຂອງຕົນເອງແມ້ແຕ່ຊັງຕີຕາແມັດດຽວໃຫ້ກັບປະເທດຣັດເຊຍຢ່າງເດັດຂາດ, ເຖິງແມ່ນວ່າຈະຖືກກົດດັນຈາກບັນດາປະເທດພັນທະມິດ, ໂດຍສະເພາະຈາກສະຫະລັດອາເມລິກາຫຼາຍປານໃດກໍຕາມ. ອັນນັ້ນຄືການຢັ້ງຢືນ ຫຼືວ່າການໃຫ້ຄຳໝັ້ນສັນຍາຂອງປະເທດຢູເຄຣນໃນໄລຍະຜ່ານມາ. ແຕ່ຂ້າພະເຈົ້າເອງກໍບໍ່ແນ່ໃຈວ່າຢູເຄຣນນັ້ນຈະຍັງຢັ້ງຢືນຄຳເດີມຫຼືບໍ່ວ່າຈະບໍ່ສະຫຼະດິນແດນໃຫ້ກັບຣັດເຊຍ, ຖ້າຫາກວ່າອາເມລິກາ ແລະ ຊາດຢູໂຣບນັ້ນບໍ່ຍອມໃຫ້ການສະໜັບສະໜູນ ຫຼືວ່າໃຫ້ການຊ່ວຍເຫຼືອຢູເຄຣນດັ່ງທີ່ຜ່ານມາ. ເພາະຖ້າຫາກວ່າບໍ່ມີບັນດາປະເທດພັນທະມິດຢູ່ໃນຢູໂຣບ ແລະ ອາເມລິກາໃຫ້ການສະໜັບສະໜູນທາງດ້ານການເງິນ ແລະ ອາວຸດຍຸດໂທປະກອນໃຫ້ກັບຢູເຄຣນແລ້ວ, ຢູເຄຣນກໍຈະບໍ່ສາມາດຕໍ່ກອນກັບຣັດເຊຍໄດ້ຢ່າງແນ່ນອນ. ໂດຍສະເພາະຢູເຄຣນເອງກໍຈະບໍ່ມີເງິນທຶນ ຫຼືວ່າທຶນຮອນທີ່ຈະມາເຮັດສົງຄາມກັບຣັດເຊຍໄດ້ເໝືອນດັ່ງທີ່ໄດ້ໂຄສະນາເອົາໄວ້ ກໍເປັນໄປໄດ້ທ່ານຜູ້ຊົມ. ອັນນັ້ນຄືສິ່ງໜຶ່ງທີ່ຢູເຄຣນລືມຄິດໄປ. ເພາະໃນປັດຈຸບັນນີ້ ຢູເຄຣນເອງໄດ້ຮັບການສະໜັບສະໜູນທາງດ້ານການເງິນຈາກບັນດາປະເທດໃນສະຫະພາບຢູໂຣບ ແລະ ຈາກອາເມລິກາໃນບາງສ່ວນ. ແຕ່ຖ້າຫາກວ່າເງິນທຶນເຫຼົ່ານີ້ຂາດຫາຍໄປ, ແນ່ນອນຢູເຄຣນເຖິງແມ່ນວ່າຈະສາມາດຜະລິດອາວຸດຍຸດໂທປະກອນໄດ້ບາງສ່ວນແລ້ວກໍຕາມ, ໂດຍສະເພາະແມ່ນໂດຣນທີ່ເປັນຈຸດເດັ່ນ ແລະ ກໍສາມາດຕໍ່ກອນກັບໂດຣນຄາມິກາເຊ ແລະ ໂດຣນຊາເຮດຂອງອີຣານໄດ້ນັ້ນກໍຈິງ, ແຕ່ຖ້າຫາກບໍ່ມີເງິນທຶນນຳມາຜະລິດໂດຣນເຫຼົ່ານີ້ໄດ້, ນັ້ນໝາຍຄວາມວ່າຢູເຄຣນເອງກໍບໍ່ຕ່າງຫຍັງກັບຖືກມັດແຂນສົກດີໆນີ້ເອງທ່ານຜູ້ຊົມ. ເພາະສະນັ້ນ ການສະຫຼະດິນແດນ ໂດຍສະເພາະແມ່ນແຄວ້ນດອນບັສໃຫ້ກັບຣັດເຊຍໄປປົກຄອງນັ້ນ, ມັນກໍເປັນທາງເລືອກໜຶ່ງທີ່ອາດຈະບໍ່ສາມາດປະຕິເສດໄດ້ໃນອະນາຄົດ. ຖ້າຫາກວ່າຢູເຄຣນນັ້ນຕ້ອງການຍຸຕິສົງຄາມກັບຣັດເຊຍ, ມັນຕ້ອງມີການຍອມເສຍສະຫຼະດິນແດນບາງສ່ວນ, ໃນນີ້ລວມທັງແຫຼມໄຄຣເມຍນຳ. ອັນນັ້ນຢູເຄຣນຈະຕ້ອງຍອມສະຫຼະ ຖ້າຫາກວ່າຢູເຄຣນຕ້ອງການຍຸຕິສົງຄາມກັບຣັດເຊຍ, ທ່ານຜູ້ຊົມ. ຖ້າຫາກວ່າສົງຄາມລະຫວ່າງຣັດເຊຍກັບຢູເຄຣນຍັງຍືດເຍື້ອຕໍ່ໄປນັ້ນ, ຝ່າຍທີ່ໄດ້ຮັບປະໂຫຍດກໍຈະແມ່ນຣັດເຊຍ, ເພາະຈະເຮັດໃຫ້ຣັດເຊຍນັ້ນສາມາດບຸກຍຶດດິນແດນຂອງຢູເຄຣນໄດ້ເພີ່ມເຕີມມື້ລະເລັກມື້ລະໜ້ອຍ. ສຸດທ້າຍ, ເປົ້າໝາຍທີ່ຣັດເຊຍໄດ້ກຳນົດເອົາໄວ້ນັ້ນ ໜ້າຈະບັນລຸເປົ້າໝາຍຕາມທີ່ໄດ້ກຳນົດເອົາໄວ້. ສ່ວນວ່າຝ່າຍທີ່ອະປະໂຫຍດ ຫຼືວ່າເສຍຜົນປະໂຫຍດນັ້ນ ກໍໜ້າຈະແມ່ນຢູເຄຣນກັບປະເທດໃນຢູໂຣບ, ເພາະວ່າໃນເວລານີ້ບັນດາປະເທດໃນສະຫະພາບຢູໂຣບນັ້ນ ຕ່າງກໍຂາດແຄນພະລັງງານຢ່າງໜັກໜ່ວງ, ໂດຍສະເພາະແມ່ນພະລັງງານທີ່ໃນເມື່ອກ່ອນນັ້ນ ພວກເຂົາເຄີຍນຳເຂົ້າຈາກຕາເວັນອອກກາງ, ແຕ່ມາຮອດໃນມື້ນີ້ ພວກເຂົາບໍ່ສາມາດນຳເອົາພະລັງງານຈາກຕາເວັນອອກກາງມາສະໜອງໃຫ້ກັບປະເທດຂອງພວກເຂົາໄດ້ແລ້ວ. ພວກເຂົາຈຳເປັນຕ້ອງຂໍຊື້ພະລັງງານຈາກຣັດເຊຍ. ຖ້າວ່າຣັດເຊຍໃຊ້ເລື່ອງນີ້ມາເປັນເງື່ອນໄຂໃນການຍຸຕິສົງຄາມລະຫວ່າງຣັດເຊຍກັບຢູເຄຣນນັ້ນ, ບັນດາປະເທດໃນສະຫະພາບຢູໂຣບນັ້ນກໍອາດຈະເຈີງານໜັກ ແລະ ເຮັດໃຫ້ເສດຖະກິດຂອງພວກເຂົານັ້ນປະສົບພົບພໍ້ກັບບັນຫາໜັກໜ່ວງຂຶ້ນກວ່າເກົ່າຢ່າງແນ່ນອນ, ທ່ານຜູ້ຊົມ. ເຖິງແມ່ນວ່າປະເທດຢູໂຣບນັ້ນຈະປະກາດອອກມາວ່າຈະບໍ່ຊື້ນ້ຳມັນ ຫຼືວ່າພະລັງງານຈາກປະເທດຣັດເຊຍໂດຍກົງກໍຕາມ ແລະ ຈະຊື້ຜ່ານປະເທດທີສາມ, ແຕ່ຖ້າຫາກວ່າຣັດເຊຍບໍ່ຂາຍໃຫ້ປະເທດທີສາມ ແລະ ປະເທດທີສາມນັ້ນບໍ່ສາມາດສົ່ງນ້ຳມັນໃຫ້ກັບປະເທດໃນສະຫະພາບຢູໂຣບໄດ້ ແລ້ວກໍແນ່ນອນ ຜົນກະທົບກໍຈະເກີດຂຶ້ນກັບບັນດາປະເທດໃນສະຫະພາບຢູໂຣບຢ່າງແນ່ນອນ, ທ່ານຜູ້ຊົມ, ເພາະເສດຖະກິດນັ້ນຕ້ອງຂັບເຄື່ອນດ້ວຍພະລັງງານ. ຖ້າຫາກວ່າພວກເຂົາຂາດແຄນພະລັງງານ ກໍຈະເຮັດໃຫ້ລະບົບເສດຖະກິດຂອງພວກເຂົານັ້ນລົ້ມຢ່າງແນ່ນອນ, ທ່ານຜູ້ຊົມ. ເພາະສະນັ້ນ ບັນດາປະເທດໃນຢູໂຣບກໍອາດຈະຫັນມາກົດດັນປະເທດຢູເຄຣນໃຫ້ຍອມຮັບເງື່ອນໄຂທີ່ຣັດເຊຍສະເໜີໄປ ຫຼືວ່າອາເມລິກາສະເໜີໃຫ້ສະຫຼະແຄວ້ນດອນບັສໃຫ້ກັບຣັດເຊຍນັ້ນກໍເປັນໄປໄດ້, ທ່ານຜູ້ຊົມ. ອັນນັ້ນຄືຄວາມຄືບໜ້າຂອງສົງຄາມຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນ ທີ່ຂ້າພະເຈົ້າໄດ້ນຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນໃນວິດີໂອນີ້, ທ່ານຜູ້ຊົມ. ສົງຄາມລະຫວ່າງຣັດເຊຍກັບຢູເຄຣນນັ້ນ ມັນບໍ່ໄດ້ງຽບ, ແຕ່ການນຳສະເໜີຂ່າວນັ້ນມັນງຽບ, ມັນມຸ່ງເນັ້ນໄປທີ່ຄວາມສົນໃຈຂອງສົງຄາມທີ່ມັນເກີດຂຶ້ນໃໝ່ຢູ່ໃນພູມິພາກຕາເວັນອອກກາງ ລະຫວ່າງສະຫະລັດອາເມລິກາກັບອີຣານຫຼາຍກວ່າ, ທ່ານຜູ້ຊົມ. ເພາະສະນັ້ນຈຶ່ງເຮັດໃຫ້ກະແສຂອງສົງຄາມລະຫວ່າງຣັດເຊຍກັບຢູເຄຣນນັ້ນງຽບຫາຍໄປນັ້ນເອງ, ທ່ານຜູ້ຊົມ. ສະບາຍດີ.